ສະບາຍດີ, ຂ້າພະເຈົ້າຊື່ທ້າວ ຄຸນສະມີ ຄຳວິນໄຊ, ປັດຈຸບັນເປັນນັກສຶກສາສາຂາພູມິສາດປີ 4. ຈຸດປະສົງໃນຄລິບນີ້ ຂ້າພະເຈົ້າຈະມາພິສູດຜົນບວກຂອງມຸມໃນຮູບສາມແຈເທົ່າກັບ 180 ອົງສາເນາະ. ອຸປະກອນໃນການພິສູດຂອງເຮົາຄືບັນທັດເນາະ, ໃຊ້ສຳລັບຂີດເສັ້ນຊື່ເນາະ. ເຊິ່ງຫຼາຍໆຄົນອາດເຄີຍຮູ້ເຄີຍເຫັນເນາະວ່າ ຜົນບວກຂອງມຸມໃນຂອງຮູບສາມແຈເທົ່າກັບ 180 ອົງສາ, ແຕ່ວ່າບໍ່ຮູ້ທີ່ໄປທີ່ມາຂອງມັນເປັນແນວໃດເນາະ. ສະນັ້ນມື້ນີ້ຂ້າພະເຈົ້າຈະໃຫ້ຄຳຕອບ ແລະ ຈະພິສູດໃຫ້ພ້ອມເນາະ. ເຊິ່ງເປັນຈັ່ງໃດກໍຕິດຕາມນຳກັນເລີຍເນາະ. ອັນທຳອິດແມ່ນສ້າງເສັ້ນຊື່ຂະໜານກັບ AC ເນາະ, ສ້າງເສັ້ນຊື່ຂະໜານກັບ AC ເນາະ. ອັນທີສອງແມ່ນແກ່ຍາວເສັ້ນຊື່ AB ໄປເບື້ອງ B ເນາະ, ແກ່ຍາວເສັ້ນຊື່ AB ໄປເບື້ອງ B ເນາະ. ນີ້ ອັນທີສາມແມ່ນແກ່ຍາວເສັ້ນຊື່ CB ເນາະ ໄປເບື້ອງ B ຄືເກົ່າເນາະ. ສັງເກດເນາະ ເປັນແບບນີ້. ເຮົາຕ້ອງການພິສູດໃນນີ້ຄືອານຟາ ເບຕາ ແລະ ກາມາເທົ່າກັບ 180 ອົງສາເລີຍເນາະ, ຄືເຮົາສົມມຸດເຂົານີ້. ເຮົາສັງເກດຈາກຮູບສາມແຈເນາະ, ຈາກຮູບ ເຮົາເຫັນວ່າມຸມໂຕນີ້ກັບໂຕນີ້ເທົ່າກັນເນາະ, ເປັນມຸມຊ້ອນຂະໜານເນາະ, ເຮົາວາງເປັນກາມາຂີດເນາະ, ນີ້ເນາະ, ເຮົາຈະໄດ້ມຸມກາມາເທົ່າກັບມຸມກາມາຂີດເນາະ, ຍ້ອນວ່າເປັນມຸມຊ້ອນຂະໜານ, ຊ້ອນຂະໜານເນາະ. ອັນທີສອງແມ່ນສັງເກດມຸມອານຟານີ້ເນາະ, ເຮົາວາງເປັນມຸມອານຟາຂີດເນາະ, ເຫັນວ່າອານຟາເທົ່າກັບມຸມອານຟາຂີດ ຍ້ອນວ່າມຸມຊ້ອນຂະໜານຢູ່ແລ້ວ. ອັນທີສາມ ເຮົາສັງເກດເຫັນມຸມເບຕາເທົ່າກັບມຸມເບຕາຂີດເນາະ, ເຮົາວາງເປັນມຸມເບຕາຂີດ ຍ້ອນວ່າເປັນມຸມຂ້າມຈອມ, ມຸມເບຕາເທົ່າກັບມຸມເບຕາຂີດ ຍ້ອນວ່າເປັນມຸມຂ້າມຈອມເນາະ, ມັນຈຶ່ງເທົ່າກັນ. ສະນັ້ນ ບວກໃຫ້ມຸມເບຕາ ບວກໃຫ້ມຸມກາມາ ເທົ່າກັບມຸມອານຟາຂີດ ບວກໃຫ້ມຸມເບຕາຂີດເນາະ, ແລ້ວກໍບວກໃຫ້ມຸມກາມາຂີດ ເທົ່າກັບ 180 ອົງສາ. ສະນັ້ນ ເຮົາຈຶ່ງສາມາດສະຫຼຸບໄດ້ວ່າ ຜົນບວກມຸມໃນຂອງຮູບສາມແຈເທົ່າກັບ 180 ອົງສາ. ຖືວ່າການພິສູດຂອງຂ້າພະເຈົ້າກໍສິ້ນສຸດລົງເທົ່ານີ້ເນາະ. ຂ້າພະເຈົ້າຫວັງວ່າຄລິບນີ້ມີປະໂຫຍດບໍ່ຫຼາຍກໍໜ້ອຍ ສຳລັບຜູ້ທີ່ສົນໃຈສຶກສາກ່ຽວກັບຮູບສາມແຈ ໂດຍສະເພາະແມ່ນກ່ຽວກັບມຸມເນາະ, ໃນການຊອກມຸມຕ່າງໆ, ມຸມເຕັມບໍ່, ມຸມແຫຼມບໍ່ເນາະ. ສຳລັບນ້ອງໆນັກຮຽນ ໂດຍສະເພາະແມ່ນຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ຂັ້ນມະຫາວິທະຍາໄລ.